ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການນຳສະເໜີຂ່າວເຊົ້າອະລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນມື້ນີ້ກົງກັບມື້ວັນພຸດ ວັນທີ 17 ມິຖຸນາ 2026. ນຳສະເໜີຂ່າວເຊົ້າມື້ນີ້ ອະນຸລັກ ວິລະວົງ ພ້ອມດ້ວຍເອກະສັນ ທິບພະຈັກ. ເຈົ້າ ສະບາຍດີ. ສະບາຍດີຕອນເຊົ້າ. ເຈົ້າ ທິດໜຶ່ງເທື່ອໜຶ່ງພວກເຮົາຄູ່ກັນມານຳສະເໜີຂ່າວສານໃຫ້ບັນດາທ່ານໄດ້ຕິດຕາມນຳກັນ. ເຈົ້າ ທັງຂ່າວພາຍໃນ ຂ່າວຕ່າງປະເທດ ແລະ ຂ່າວກິລາ. ມື້ນີ້ກໍມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ. ທຳອິດນີ້ມາເລີ່ມທີ່ໄດ້ມີກອງປະຊຸມສຳມະນາວິທະຍາສາດ ກະກຽມໃຫ້ແກ່ກອງປະຊຸມສື່ມວນຊົນທົ່ວປະເທດຄັ້ງທຳອິດ ພາຍໃຕ້ຫົວຂໍ້ ພັດທະນາວຽກງານສື່ມວນຊົນໄປສູ່ຄຸນນະພາບໃໝ່ຢ່າງແຂງແຮງ. ທັງນີ້ກໍເພື່ອຄົ້ນຄວ້າ, ປຶກສາຫາລື ແລະ ຫັນປ່ຽນຄຸນນະພາບວຽກງານສື່ມວນຊົນລາວໃຫ້ກ້າວທັນຍຸກສະໄໝຢ່າງໜັກແໜ້ນ. ເຊິ່ງກອງປະຊຸມເພິ່ນໄດ້ຈັດຂຶ້ນໃນວັນທີ 16 ມິຖຸນາຜ່ານມາ. ກອງປະຊຸມສຳມະນາວິທະຍາສາດສື່ມວນຊົນພາຍໃຕ້ຫົວຂໍ້ ພັດທະນາວຽກງານສື່ມວນຊົນໄປສູ່ຄຸນນະພາບໃໝ່ຢ່າງແຂງແຮງ ຈັດຂຶ້ນໃນວັນທີ 16 ມິຖຸນາ 2026 ນີ້. ການສຳມະນາເພື່ອເປັນເວທີໃນການຄົ້ນຄວ້າ, ປຶກສາຫາລື ແລະ ຫັນປ່ຽນຄຸນນະພາບວຽກງານສື່ມວນຊົນລາວໃຫ້ກ້າວທັນຍຸກດິຈິຕອນ ແລະ ເຕັກໂນໂລຊີປັນຍາປະດິດຢ່າງໜັກແໜ້ນ. ໂດຍມີທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ພ້ອມດ້ວຍບັນດາການນຳຈາກກະຊວງ, ນັກວິທະຍາສາດ, ບັນນາທິການ ແລະ ຕົວແທນຈາກອົງການສື່ມວນຊົນທົ່ວປະເທດເຂົ້າຮ່ວມ. ໃນກອງປະຊຸມ, ທ່ານ ຄຳພັນ ເຜີຍຍະວົງ ປະທານກອງປະຊຸມໄດ້ເນັ້ນໜັກເຖິງຄວາມຈຳເປັນ, ພາວະວິໄສ ທີ່ສື່ມວນຊົນລາວຕ້ອງໄດ້ມີການຫັນປ່ຽນທາງດ້ານຈິນຕະນາການ, ວິໄສທັດ ແລະ ແບບແຜນວິທີເຮັດວຽກ ໃຫ້ມີຄວາມເປັນມືອາຊີບ, ວ່ອງໄວ ແລະ ແຫຼມຄົມ, ໂດຍສະເພາະແມ່ນການຫັນເປັນດິຈິຕອນ, ການນຳໃຊ້ເຕັກໂນໂລຊີປັນຍາປະດິດ ຫຼື AI ເຂົ້າໃນການຜະລິດເນື້ອຫາ ເພື່ອຕອບສະໜອງຄວາມຕ້ອງການຂອງຂໍ້ມູນຂ່າວສານຂອງສັງຄົມ ແລະ ສາມາດຕອບໂຕ້ກັບຫາງສຽງ ຫຼື ຂໍ້ມູນບິດເບືອນໃນໂລກອອນລາຍໄດ້ຢ່າງທັນການ. ຄຽງຄູ່ກັນນັ້ນ, ກອງປະຊຸມຍັງໄດ້ຍົກສູງບັນຫາການສ້າງ ແລະ ບຳລຸງພະນັກງານສື່ມວນຊົນໃຫ້ມີຄຸນສົມບັດສິນທຳປະຕິວັດ, ມີການເມືອງທີ່ໜັກແໜ້ນ ແລະ ມີຈັນຍາບັນວິຊາຊີບທີ່ສູງສົ່ງ ເພື່ອເຮັດໃຫ້ສື່ມວນຊົນກາຍເປັນກະບອກສຽງທີ່ແທ້ຈິງຂອງພັກ, ລັດ ແລະ ເປັນທີ່ເພິ່ງທາງດ້ານຂໍ້ມູນຂ່າວສານຂອງປະຊາຊົນ. ທ່ານ ຄຳມອນ ຈັນທະຈິດ ກຳມະການສູນກາງພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ຂຶ້ນສະເໜີບົດສະຫຼຸບຕີລາຄາການເຄື່ອນໄຫວວຽກງານສື່ມວນຊົນໃນໄລຍະຜ່ານມາ ແລະ ທິດທາງແຜນການຮອດປີ 2030 ໂດຍໄດ້ຍົກໃຫ້ເຫັນຕະຫຼອດໄລຍະ 76 ປີ ພາຍໃຕ້ການນຳພາຂອງພັກ, ສື່ມວນຊົນລາວໄດ້ເຕີບໃຫຍ່ຂະຫຍາຍຕົວ ແລະ ເປັນພາຫະນະ, ເຄື່ອງມືອັນແຫຼມຄົມ ໃນແນວຮົບການເມືອງແນວຄິດ. ຢ່າງໃດກໍຕາມ, ໃນຍຸກແຫ່ງການປະຕິວັດອຸດສາຫະກຳ 4.0 ຂະແໜງສື່ມວນຊົນຂອງລັດໄດ້ປະເຊີນກັບສິ່ງທ້າທາຍອັນໃຫຍ່ຫຼວງ ຈາກການຂະຫຍາຍຕົວຂອງສື່ສັງຄົມອອນລາຍ, ໂຊຊຽວມີເດຍ, ການແຜ່ລະບາດຂອງຂ່າວປອມ, ເຟກນິວ ແລະ ບິດເບືອນຂໍ້ມູນຈາກກຸ່ມຄົນບໍ່ດີ ແລະ ໄພຂົ່ມຂູ່ທາງໄຊເບີ ທີ່ນຳໃຊ້ປັນຍາປະດິດ AI ໃນທາງທີ່ຜິດ ເພື່ອທຳລາຍຄວາມໝັ້ນຄົງ ແລະ ຄວາມເຊື່ອໝັ້ນຂອງສັງຄົມ. ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່, ທ່ານ ວັນສີ ຂົວມົວ ກຳມະການສູນກາງພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ຂຶ້ນຜ່ານຮ່າງມະຕິກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການນຳພາຂອງພັກ ແລະ ການຄຸ້ມຄອງຂອງລັດຕໍ່ວຽກງານສື່ມວນຊົນໃນໄລຍະໃໝ່. ມະຕິສະບັບນີ້ເນັ້ນໃສ່ການສ້າງບາດກ້າວບຸກທະລຸຮ່ວມກັນ ໂດຍກຳນົດຫ້າວຽກຈຸດສຸມຄື: ໜຶ່ງ, ການຫັນເປັນດິຈິຕອນ ແລະ ເຕັກໂນໂລຊີທັນສະໄໝ, ຊຸກຍູ້ການນຳໃຊ້ເຕັກໂນໂລຊີ 5G, 6G, ປັນຍາປະດິດ AI ແລະ ຖານຂໍ້ມູນຂະໜາດໃຫຍ່ Big Data ເຂົ້າໃນການບໍລິຫານ ແລະ ຜະລິດເນື້ອຫາຂ່າວສານ. ສອງ, ຍົກລະດັບບຸກຄະລາກອນ, ສ້າງນັກຂ່າວຍຸກໃໝ່ທີ່ມີຄວາມໜັກແໜ້ນທາງດ້ານການເມືອງ, ມີຈັນຍາບັນວິຊາຊີບສູງ ແລະ ເປັນຜູ້ສະດຸ້ງໄວ, ຮູ້ແທງເຖິງໃຈ, ຮັກຄວາມຈິງ ແລະ ຍິງຖືກເປົ້າ. ສາມ, ການກຸ້ມຕົນເອງທາງດ້ານເສດຖະກິດ, ຊຸກຍູ້ໃຫ້ອົງການສື່ມວນຊົນເຄື່ອນໄຫວຕາມກົນໄກເສດຖະກິດຕະຫຼາດຢ່າງສົມເຫດສົມຜົນ, ສ້າງລາຍຮັບບາງສ່ວນເພື່ອແບ່ງເບົາງົບປະມານຂອງລັດ, ໂດຍການນຳໃຊ້ຕົວຊີ້ວັດປະສິດທິພາບຫຼັກ KPL. ສີ່, ການຄຸ້ມຄອງມະຫາພາກ ແລະ ຄວາມປອດໄພທາງໄຊເບີ, ມອບໃຫ້ກະຊວງເຕັກໂນໂລຊີ ແລະ ການສື່ສານ, ກະຊວງການເງິນ ຮ່ວມກັນຄົ້ນຄວ້ານະໂຍບາຍສົ່ງເສີມ ແລະ ຮັບປະກັນຄວາມປອດໄພຂອງເຄືອຂ່າຍອິນເຕີເນັດ. ຫ້າ, ການເຊື່ອມໂຍງຫຼັກສູດ, ຫັນເອົາເນື້ອໃນມະຕິສະບັບນີ້ເຂົ້າເປັນຫຼັກສູດການຮຽນການສອນໃນສະຖາບັນສຶກສາທົ່ວປະເທດ ເພື່ອສ້າງພະນັກງານສື່ມວນຊົນໃຫ້ມີຄຸນນະພາບ. ໃນໂອກາດກ່າວມີຄຳເຫັນເຈາະຈີ້ມ ແລະ ສະຫຼຸບກອງປະຊຸມ, ທ່ານ ຄຳພັນ ເຜີຍຍະວົງ ໄດ້ເນັ້ນໜັກວ່າ ຕ້ອງຮີບຮ້ອນສ້າງການບຸກທະລຸໃໝ່ທາງດ້ານຈິນຕະນາການໃຫ້ແກ່ສື່ມວນຊົນລາວ, ບໍ່ສາມາດເຮັດວຽກແບບເກົ່າໄດ້ອີກແລ້ວ. ສື່ມວນຊົນໃນໄລຍະໃໝ່ຕ້ອງຮັບປະກັນສີ່ລັກສະນະຂອງສື່ປະຕິວັດຢ່າງເຂັ້ມງວດ ຄື ລັກສະນະພັກ, ລັກສະນະວິທະຍາສາດ, ລັກສະນະມະຫາຊົນ ແລະ ລັກສະນະຕໍ່ສູ້ໃຫ້ສູງສົ່ງ. ທຸກຂໍ້ມູນຂ່າວສານທີ່ອອກໄປຕ້ອງມີຄວາມວ່ອງໄວ, ຊັດເຈນ, ທັນການ, ໜ້າເຊື່ອຖື ແລະ ມີລັກສະນະນຳພາອັນຖືກຕ້ອງ ເພື່ອເຮັດໜ້າທີ່ເປັນແນວຮົບແນວຄິດທີ່ປົກປັກຮັກສາລະບອບ ແລະ ຕອບໂຕ້ສົງຄາມຈິດຕະສາດໃນໂລກໄຊເບີຢ່າງມີໄຊ. ນັກສຶກສາບຳລຸງກໍ່ສ້າງນາຍທະຫານນຳພາບັນຊາ ແລະ ພາສາຕ່າງປະເທດ ເກົ້າເປົ້າໝາຍ ຈຳນວນ 233 ສະຫາຍ ໄດ້ສຳເລັດການຍົກລະດັບໃນສົກຮຽນ 2025-2026. ພິທີສະຫຼຸບການບຳລຸງກໍ່ສ້າງນາຍທະຫານນຳພາບັນຊາ ແລະ ພາສາຕ່າງປະເທດ ແມ່ນໄດ້ຈັດຂຶ້ນໃນວັນທີ 16 ມິຖຸນາ 2026 ຢູ່ທີ່ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ, ມີນາຍ ແລະ ພົນທະຫານ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ນັກສຶກສາທີ່ມາບຳລຸງກໍ່ສ້າງນາຍທະຫານນຳພາບັນຊາ ແລະ ພາສາຕ່າງປະເທດ ຢູ່ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ມີເກົ້າເປົ້າໝາຍທີ່ຮຽນຈົບໃນສົກປີ 2025-2026 ເຊິ່ງປະກອບມີກໍ່ສ້າງເລັ່ງລັດ, ຍຸດທະບັ້ນຮົບ, ຍຸດທະສາດລະບົບ 1 ປີ, ຊຸດທີ 22 ມີຈຳນວນ 23 ສະຫາຍ, ກໍ່ສ້າງປະລິນຍາໂທການທະຫານລະບົບ 2 ປີ, ຊຸດທີ 17 ແມ່ນມີ 18 ສະຫາຍ, ກໍ່ສ້າງປະລິນຍາຕີການທະຫານຂັ້ນ ຈຊ ລະບົບ 2 ປີ, ຊຸດທີ 15 ມີຈຳນວນ 33 ສະຫາຍ. ການກໍ່ສ້າງເລັ່ງລັດການທະຫານຂັ້ນກອງພັນໃຫຍ່ ແລະ ກອງພັນນ້ອຍລະບົບ 1 ປີ, ຊຸດທີ 11 ມີຈຳນວນ 68 ສະຫາຍ. ກໍ່ສ້າງຄູເລັ່ງລັດການທະຫານຂັ້ນ ຈຊ ລະບົບ 1 ປີ, ຊຸດທີ 4 ແມ່ນມີຈຳນວນ 16 ສະຫາຍ. ກໍ່ສ້າງຊັ້ນສູງພາສາອັງກິດລະບົບ 4 ປີ, ຊຸດທີ 18 ແມ່ນມີຈຳນວນ 28 ສະຫາຍ. ກໍ່ສ້າງຊັ້ນສູງພາສາຫວຽດນາມລະບົບ 3 ປີ, ຊຸດທີ 13 ແມ່ນມີ 27 ສະຫາຍ ແລະ ກໍ່ສ້າງຊັ້ນສູງພາສາຣັດເຊຍລະບົບ 3 ປີ, ຊຸດທີ 7 ແມ່ນມີ 20 ສະຫາຍ. ຜ່ານການສຶກສາອົບຮົມການເມືອງ, ນຳພາແນວຄິດຕະຫຼອດຮອດຊຸດຮຽນ, ສາມາດກຳແໜ້ນບາງບັນຫາທາງພື້ນຖານທາງດ້ານທິດສະດີ, ຫຼັກການສູ້ຮົບ, ຍຸດທະບັ້ນຮົບ, ຍຸດທະສາດ, ຍຸດທະວິທີ, ວຽກງານບັນຊາເສນາ, ບັນດາເຫຼົ່າຮົບສູ້ຮົບ, ຮັບປະກັນ ແລະ ກໍອື່ນໆ, ສ້າງໃຫ້ນັກສຶກສາມີຈິນຕະນາການອັນໃໝ່, ມີວິທີການຄົ້ນຄວ້າວິທະຍາສາດຢ່າງຖືກຕ້ອງສອດຄ່ອງກັບທິດໃນການຂະຫຍາຍຕົວດ້ານສິລະປະການທະຫານ, ວິທະຍາສາດ, ເຕັກໂນໂລຊີການທະຫານໄລຍະໃໝ່, ຮູ້ຈັກໝູນໃຊ້ທິດສະດີຫຼັກການທີ່ໄດ້ຮຽນເຂົ້າໃນການຫັດແອບເທິງແຜນທີ່ ກໍຄືການອອກຫັດແອບຢູ່ສະໜາມຕົວຈິງຢ່າງປະດິດສ້າງ, ເປັນຕົ້ນແມ່ນໄດ້ຮັບຮູ້ລຳດັບບາດກ້າວດຳເນີນວຽກງານນຳພາບັນຊາ, ຈັດຕັ້ງກະກຽມ ແລະ ປະຕິບັດສູ້ຮົບໃນແຕ່ລະຮູບການ, ແຕ່ລະຂັ້ນສູ້ຮົບ, ສ້າງຄວາມຕັດສິນໃຈ, ສ້າງແຜນການ ແລະ ແກ້ໄຂກໍລະນີສູ້ຮົບຢ່າງຄ່ອງແຄ້ວ ແລະ ໃຫ້ສາມາດຮັບຮູ້ເຂົ້າໃຈຕໍ່ແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ, ໂດຍສະເພາະກໍແມ່ນການສ້າງເຫງົ້າພະລັງແຮງ ແລະ ທ່າສະໜາມປ້ອງກັນຊາດ, ປ້ອງກັນຄວາມສະຫງົບໃນເງື່ອນໄຂໃໝ່, ໃຫ້ໄດ້ເຫັນກົນອຸບາຍ, ເລ່ຫຼ່ຽມເລ່ລາຍ, ມ້າງເພທຳລາຍການປະຕິວັດຢູ່ປະເທດເຮົາຂອງບັນດາອິດທິກຳລັງປໍລະປັກ ແລະ ກຳແໜ້ນວິທີການປ້ອງກັນຕ້ານຍຸດທະສາດຫັນປ່ຽນໂດຍສັນຕິຂອງສັດຕູ, ເພີ່ມທະວີການນຳພາຂອງພັກ, ການຄຸ້ມຄອງຂອງລັດຕໍ່ວຽກງານປ້ອງກັນຊາດ ແລະ ວຽກງານອື່ນໆ. ທະຫານຄືຫົວຂອງຊາດ. ເຈົ້າ. ກີ້ນີ້ຫາກະສຳເລັດການຊ້ອມຮົບກັບຣັດເຊຍ. ມາຕໍ່ທີ່ທ່ານຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ຕ້ອນຮັບການຢ້ຽມຢາມຂອງຄະນະຜູ້ແທນຈາກສະຖາບັນຄົ້ນຄວ້າໜອງເກືອຊິງໄຫ ສະພາບັນດິດວິທະຍາສາດແຫ່ງສາທາລະນະລັດປະຊາຊົນຈີນ ເພື່ອປຶກສາຫາລືໃນການສ້າງຫ້ອງທົດລອງຮ່ວມລາວ-ຈີນ ພັດທະນາຊັບພະຍາກອນເກືອກາລີແບບສີຂຽວ. ວັນທີ 15 ມິຖຸນາ 2026 ທີ່ກະຊວງສຶກສາທິການ ແລະ ກິລາ, ປະລິນຍາເອກ ນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ຕ້ອນຮັບການມາຢ້ຽມຢາມຂອງຄະນະຜູ້ແທນຈາກສະຖາບັນຄົ້ນຄວ້າໜອງເກືອຊິງໄຫ ສະພາບັນດິດວິທະຍາສາດແຫ່ງສາທາລະນະລັດປະຊາຊົນຈີນ, ນຳໂດຍສາດສະດາຈານ ດຣ. ເຈິ້ງ ຊືລີ ຮອງຜູ້ອຳນວຍການໃຫຍ່ ສະຖາບັນຄົ້ນຄວ້າໜອງເກືອຊິງໄຫ ສະພາບັນດິດວິທະຍາສາດແຫ່ງສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະ. ການພົບປະຢ້ຽມຢາມຄັ້ງນີ້ ເພື່ອເປັນການປຶກສາຫາລືການຮ່ວມມືລະຫວ່າງສະຖາບັນຄົ້ນຄວ້າໜອງເກືອຊິງໄຫ ສະພາບັນດິດວິທະຍາສາດແຫ່ງສາທາລະນະລັດປະຊາຊົນຈີນ ແລະ ມະຫາວິທະຍາໄລແຫ່ງຊາດ ເພື່ອສ້າງຕັ້ງຫ້ອງທົດລອງຮ່ວມລາວ-ຈີນ ພັດທະນາຊັບພະຍາກອນເກືອກາລີແບບສີຂຽວ. ການສ້າງຕັ້ງຫ້ອງທົດລອງຮ່ວມໜຶ່ງແລວໜຶ່ງເສັ້ນທາງ ເພື່ອການພັດທະນາຊັບພະຍາກອນເກືອກາລີແບບສີຂຽວລາວ-ຈີນ ເພື່ອສະເໜີຂໍການສະໜັບສະໜູນທຶນຈາກກະຊວງວິທະຍາສາດ ແລະ ເຕັກໂນໂລຊີແຫ່ງສາທາລະນະລັດປະຊາຊົນຈີນ. ເຊິ່ງການຮ່ວມມືລະຫວ່າງສອງສະຖາບັນໄດ້ເລີ່ມຕົ້ນມາຕັ້ງແຕ່ປີ 2025 ໄດ້ມີການຄົ້ນຄວ້າຮ່ວມກັນກ່ຽວກັບຊັບພະຍາກອນໜອງເກືອ ໂດຍສຸມໃສ່ການຄົ້ນຄວ້າວິທະຍາສາດພື້ນຖານ ແລະ ເຕັກໂນໂລຊີທີ່ກ່ຽວຂ້ອງກັບໜອງເກືອ. ຂອບເຂດການຮ່ວມມືກໍປະກອບມີການສຳຫຼວດດ້ານທໍລະນີສາດ, ການສະກັດແຮ່ທາດ ເຊັ່ນວ່າແຮ່ໂປຕາສ ຫຼື ໂປແທສຊຽມ. ເຊິ່ງໂອກາດນີ້ ທ່ານຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ສະແດງຄວາມຍ້ອງຍໍຕໍ່ໝາກຜົນຂອງການຮ່ວມມືທີ່ໄດ້ເລີ່ມຈັດຕັ້ງປະຕິບັດມາແຕ່ປີ 2025 ເຊິ່ງການຮ່ວມມືໃນການສຳຫຼວດທໍລະນີສາດ, ການສະກັດແຮ່ທາດ ແລະ ການພັດທະນາວັດຖຸດິບໜອງເກືອໄປສູ່ຜະລິດຕະພັນອຸດສາຫະກຳເຄມີ ແລະ ວັດສະດຸພະລັງງານໃໝ່ ຈະເປັນກະແຈທີ່ສຳຄັນໃນການພັດທະນາຊັບພະຍາກອນມະນຸດ, ສ້າງນັກວິທະຍາສາດ, ນັກຄົ້ນຄວ້າ ແລະ ຜູ້ຊ່ຽວຊານຮຸ່ນໃໝ່ຂອງລາວ ໃຫ້ມີຄວາມຮູ້ຄວາມສາມາດໃນລະດັບສາກົນ. ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ຮ່ວມກັບສະຖານທູດອົດສະຕາລີປະຈຳລາວ ຈັດສຳມະນາວິທະຍາສາດພາຍໃຕ້ຫົວຂໍ້ ຄວາມເຂົ້າໃຈກ່ຽວກັບທ່າອ່ຽງເສດຖະກິດໃນໂລກ ກໍຄືໃນເງື່ອນໄຂສະພາບການຜັນແປຂອງໂລກໃນປັດຈຸບັນ. ການສຳມະນາຄັ້ງນີ້ແມ່ນເປັນການເສີມສ້າງຄວາມຮູ້ດ້ານການຄົ້ນຄວ້າວິໄຈບັນຫາຕ່າງໆ ໃຫ້ແກ່ພະນັກງານ, ຄູອາຈານ ແລະ ກໍນັກສຶກສາຂອງສະຖາບັນໃຫ້ນັບມື້ນັບກວ້າງຂວາງ. ສຳມະນາວິທະຍາສາດພາຍໃຕ້ຫົວຂໍ້ ຄວາມເຂົ້າໃຈກ່ຽວກັບທ່າອ່ຽງເສດຖະກິດໂລກໃນເງື່ອນໄຂສະພາບຜັນແປຂອງໂລກໃນປັດຈຸບັນ ຈັດຂຶ້ນໃນວັນທີ 16 ມິຖຸນາ ປີ 2026 ຢູ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ໂດຍພາຍໃຕ້ການເປັນປະທານຮ່ວມຂອງທ່ານນາງ ຄຳຫຼ້າ ແກ້ວອຸ່ນຄຳ ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ທ່ານນາງ ເບນນີຕາ ຊຳເມີວິວ ຮອງເອກອັກຄະລັດຖະທູດອົດສະຕາລີປະຈຳລາວ, ມີບັນດາຊ່ຽວຊານຈາກປະເທດອົດສະຕາລີ ແລະ ລາວ, ພ້ອມດ້ວຍບັນດາພະນັກງານນຳພາຄຸ້ມຄອງໃນສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ນັກຄົ້ນຄວ້າ, ຄູອາຈານ, ນັກສຶກສາທຸກລຸ້ນທຸກລະບົບເຂົ້າຮ່ວມ. ໃນພິທີ, ທ່ານນາງ ຄຳຫຼ້າ ແກ້ວອຸ່ນຄຳ ໄດ້ກ່າວວ່າ ການສຳມະນາໃນຄັ້ງນີ້ ຖືວ່າເປັນການສຳມະນາທີ່ສຳຄັນຫຼາຍ, ເປັນການແລກປ່ຽນດ້ານວິຊາການຄັ້ງທຳອິດ ລະຫວ່າງສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ແລະ ສະຖານທູດອົດສະຕາລີປະຈຳລາວ ເພື່ອເປັນການເສີມສ້າງຄວາມຮູ້ດ້ານການຄົ້ນຄວ້າ, ວິໄຈບັນຫາຕ່າງໆ ໃຫ້ແກ່ພະນັກງານ, ຄູອາຈານ ແລະ ນັກສຶກສາຂອງສະຖາບັນ ໃຫ້ນັບມື້ນັບກວ້າງຂວາງເລິກເຊິ່ງ. ເປົ້າໝາຍສຳຄັນຂອງການສຳມະນາ ເພື່ອຮ່ວມກັນວິເຄາະ, ເຈາະເລິກ ແລະ ສ້າງຄວາມເຂົ້າໃຈໃຫ້ຖືກຕ້ອງກ່ຽວກັບທິດທາງ ແລະ ທ່າອ່ຽງຂອງເສດຖະກິດໂລກ ໃນການຖອດຖອນບົດຮຽນ ແລະ ຊອກຫາແນວທາງວິທີການປັບຕົວໃຫ້ແທດເໝາະກັບສະພາບຕົວຈິງຂອງອົງກອນ ແລະ ປະເທດຊາດ, ໃນການສ້າງເຄືອຂ່າຍການແລກປ່ຽນຂໍ້ມູນຂ່າວສານ ແລະ ການພົວພັນຮ່ວມມືລະຫວ່າງຜູ້ຊ່ຽວຊານ, ນັກວິຊາການ ແລະ ຜູ້ປະຕິບັດຕົວຈິງ. ຈາກນັ້ນ, ທ່ານນາງ ເບນນີຕາ ຊຳເມີວິວ ໄດ້ກ່າວວ່າ, ອົດສະຕາລີຕີລາຄາສູງຕໍ່ການຮ່ວມມືທີ່ເພີ່ມຂຶ້ນກັບສະຖາບັນການເມືອງ ແລະ ການປົກຄອງແຫ່ງຊາດ. ການຮ່ວມມືໄດ້ກວມເອົາຫຼາຍຂະແໜງການ, ລວມທັງການພັດທະນາຊັບພະຍາກອນມະນຸດ, ການຮ່ວມມືດ້ານສິດທິມະນຸດ ແລະ ການຮ່ວມມືຜ່ານສະມາຄົມມິດຕະພາບລາວ-ອົດສະຕາລີ. ງານສຳມະນາໃນຄັ້ງນີ້ແມ່ນໜຶ່ງໃນຕົວຢ່າງຂອງການຮ່ວມມືທີ່ເພີ່ມຂຶ້ນ, ຈັດຂຶ້ນໃນທ່າມກາງສະພາບການຂອງໂລກທີ່ມີການປ່ຽນແປງຢ່າງໄວວາ, ພູມສາດການເມືອງ, ພູມສາດເສດຖະກິດທີ່ມີການກ່ຽວພັນກັນ, ສົ່ງຜົນກະທົບຕໍ່ຄວາມໝັ້ນຄົງ, ການພັດທະນາຢູ່ໃນພາກພື້ນ. ມະຫາວິທະຍາໄລແຫ່ງຊາດ ແລະ ມະຫາວິທະຍາໄລຂອນແກ່ນ ປະເທດໄທ ໄດ້ເປີດໂຄງການຝຶກອົບຮົມປະຕິບັດການຜະລິດຮູບເງົາສັ້ນຈາກສິລະປະ ແລະ ວັດທະນະທຳສອງຝັ່ງຂອງຮ່ວມກັນ, ເຊິ່ງໃນນາມຊື່ກອງຖ່າຍທຳຮູບເງົາສັ້ນຄັ້ງທີ 10 ດົງໂດກ ດົງໃຈ ມີການແຂ່ງຂັນ 30 ກວ່າທີມ ພ້ອມນັກສະແດງ 100 ກວ່າຄົນ, ໃຊ້ເວລາການຖ່າຍທຳ 5 ວັນ. ເພື່ອສ້າງບັນຍາກາດຢູ່ມະຫາວິທະຍາໄລແຫ່ງຊາດໃຫ້ມີຄວາມຟົດຟື້ນ, ປະກອບສ່ວນໃນການກະກຽມສະເຫຼີມສະຫຼອງມະຫາວິທະຍາໄລແຫ່ງຊາດຄົບຮອບ 30 ປີ ທີ່ຈະຈັດຂຶ້ນໃນເດືອນພະຈິກທີ່ຈະມາເຖິງນີ້, ມະຫາວິທະຍາໄລແຫ່ງຊາດລາວ ແລະ ມະຫາວິທະຍາໄລຂອນແກ່ນ ປະເທດໄທ ໄດ້ເປີດໂຄງການຝຶກອົບຮົມປະຕິບັດການຜະລິດຮູບເງົາສັ້ນ ຈາກສິລະປະ ແລະ ວັດທະນະທຳສອງຝັ່ງຂອງຮ່ວມກັນ, ເຊິ່ງມີພິທີເປີດໂຄງການຢ່າງເປັນທາງການໃນວັນທີ 16 ມິຖຸນາ 2026 ທີ່ມະຫາວິທະຍາໄລແຫ່ງຊາດ. ເປັນກຽດເຂົ້າຮ່ວມໂດຍສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ທ່ານນາງ ເສີມກິດ ໄຊມຸງຄຸນ ຜູ້ກວດກາລາຊະການ ກະຊວງວັດທະນະທຳ ແລະ ການທ່ອງທ່ຽວ ລາຊະອານາຈັກໄທ, ມີຄະນະຮັບຜິດຊອບໂຄງການ, ວິທະຍາກອນ ແລະ ສຳມະນາກອນເຂົ້າຮ່ວມ. ໂຄງການນີ້ເປັນການສືບຕໍ່ ແລະ ເສີມສ້າງສາຍພົວພັນອັນດີງາມ, ຄວາມຮ່ວມມືດ້ານວິຊາການ ແລະ ການແລກປ່ຽນທາງວັດທະນະທຳ ລະຫວ່າງມະຫາວິທະຍາໄລແຫ່ງຊາດລາວ ແລະ ມະຫາວິທະຍາໄລຂອນແກ່ນ ພາຍໃຕ້ໂຄງການຝຶກອົບຮົມປະຕິບັດການຜະລິດຮູບເງົາສັ້ນຈາກສິລະປະ ແລະ ວັດທະນະທຳສອງຝັ່ງຂອງຮ່ວມກັນ ໃນນາມຊື່ກອງຖ່າຍທຳຮູບເງົາສັ້ນຄັ້ງທີ 10 ດົງໂດກ ດົງໃຈ. ມີນັກສຳມະນາກອນ ແລະ ຜູ້ເຂົ້າແຂ່ງຂັນກວ່າ 30 ທີມ ແລະ ມີນັກສະແດງ 100 ກວ່າຄົນ. ການຖ່າຍທຳໄລຍະເວລາ 5 ວັນ. ສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ໄດ້ກ່າວວ່າ ການຈັດກິດຈະກຳຄັ້ງນີ້ແມ່ນບາດກ້າວທີ່ສຳຄັນໜຶ່ງໃນການພັດທະນາຊັບພະຍາກອນມະນຸດເວົ້າລວມ, ເວົ້າສະເພາະກໍແມ່ນຍົກລະດັບທັກສະການຜະລິດຮູບເງົາສັ້ນໃຫ້ມີຄຸນນະພາບ ເພື່ອນຳໃຊ້ຜົນງານຮູບເງົາສັ້ນເປັນສື່ກາງ ໃນການນຳສະເໜີມົນສະເໜ່ ແລະ ຄວາມງົດງາມຂອງວັດທະນະທຳລຸ່ມນ້ຳຂອງ ສູ່ສາຍຕາຂອງຄົນຮຸ່ນໃໝ່ ແລະ ສາທາລະນະ ທັງໃນລະດັບຊາດ ແລະ ສາກົນ. ສຳມະນາກອນທີ່ເຂົ້າຮ່ວມຈະໄດ້ຮຽນຮູ້ເຕັກນິກ ແລະ ປະສົບການຕົວຈິງຈາກຄະນະວິທະຍາກອນຜູ້ຊ່ຽວຊານ ແລະ ແລກປ່ຽນຄວາມຄິດ, ປະສົບການໃນການເຮັດວຽກຮ່ວມກັນເປັນທີມ ທັງຊາວໜຸ່ມລາວ ແລະ ໄທ. ໃຫ້ທີມງານທີ່ຢາກກາຍເປັນຜູ້ສ້າງຮູບເງົາສັ້ນໃຫ້ມັນເປັນເນາະ, ທັກສະຂອງການແຕ່ງ, ຂອງການຖ່າຍທຳ, ສ້າງເປັນຮູບເງົາສັ້ນບົນເນື້ອໃນຈິດໃຈກ່ຽວຂ້ອງກັບມະຫາວິທະຍາໄລແຫ່ງຊາດຄົບຮອບ 30 ປີ, ຊຶ່ງພວກເຮົາໃຊ້ຊື່ວ່າ ດົງໂດກດົງໃຈ. ມັນກໍເປັນກິດຈະກຳໜຶ່ງທີ່ເສີມສ້າງໃຫ້ນັກສຶກສາມີທັກສະໃນການຖ່າຍທຳຮູບເງົາສັ້ນ, ເປັນການຝຶກແດ່ ແລະ ເປັນການສ້າງຂະບວນການ ແລະ ກໍເປັນການແລກປ່ຽນລະຫວ່າງຜູ້ທີ່ມີປະສົບການກ່ຽວກັບການຖ່າຍທຳ ທັງຝ່າຍໄທແດ່ ຝ່າຍລາວແດ່ ຊຶ່ງໄດ້ຮ່ວມກັນ. ຄວາມຈິງແລ້ວກໍເປັນຄັ້ງທີ 10 ສຳລັບເຂົາເຈົ້າເນາະ, ແຕ່ວ່າເທື່ອນີ້ເປັນການຈັດຮ່ວມກັບພວກເຮົາ ເພື່ອເສີມສ້າງຂະບວນການສະເຫຼີມສະຫຼອງມະຫາວິທະຍາໄລແຫ່ງຊາດຄົບຮອບ 30 ປີ. ການຈັດສຳມະນາໃນຄັ້ງນີ້ບໍ່ພຽງແຕ່ເປັນເວທີໃຫ້ຄູອາຈານ, ນັກຄົ້ນຄວ້າ ແລະ ນັກສຶກສາສະຖາບັນຂອງສອງປະເທດໄດ້ແລກປ່ຽນຄວາມຮູ້, ປະສົບການ ແລະ ເຕັກນິກການຜະລິດສື່ຮູບເງົາສະໄໝໃໝ່ເທົ່ານັ້ນ, ຫາກຍັງເປັນການນຳເອົາມູນມໍລະດົກດ້ານສິລະປະ, ວັດທະນະທຳ, ວິຖີຊີວິດ ແລະ ຄຸນຄ່າອັນດີງາມຂອງປະຊາຊົນສອງຊາດລາວ-ໄທ ມາຖ່າຍທອດຜ່ານຮູບເງົາສັ້ນ ເພື່ອເປັນສື່ສ້າງສັນໃນການເຜີຍແຜ່ ແລະ ອະນຸລັກວັດທະນະທຳອັນລ້ຳຄ່າໃຫ້ສືບທອດຕໍ່ໄປ. ກໍຖືວ່ານີ້ຄືຄະນະຜູ້ບໍລິຫານກັບຜູ້ທີ່ຜລັກດັນ ແລະ ທຳໃຫ້ເກີດຄ້າຍໜັງສັ້ນຄັ້ງທີ 10 ຂໍສຽງປະມືໃຫ້ກັບພາບປະຫວັດສາດຄັ້ງນີ້ດ້ວຍຄັບ ທ່ານຜູ້ມີກຽດຄັບ. ຖືວ່າເປັນການຮ່ວມມືກັນທາງດ້ານສື່ ສອງປະເທດລາວ ແລະ ໄທ ກໍຄືມີແມ່ນ້ຳຂອງຂັ້ນກາງ, ແຕ່ວ່າຄວາມຮັກແພງ ຄວາມສາມັກຄີ ຫຼືວ່າການຖ່າຍທອດຜົນງານນີ້ຍັງຮັດແໜ້ນກັນຄືເກົ່າ. ເຈົ້າ. ເວົ້າເລື່ອງບ້ານເຮົາ ວຽກສື່ມວນຊົນດຽວນີ້ຄົນສົນໃຈຫຼາຍເດ້. ເຈົ້າ. ບາງຄົນບໍ່ໄດ້ຜ່ານການຮຽນສື່ສານມວນຊົນ ແຕ່ວ່າມີຄວາມມັກຮັກ ໃຈຮັກ ໄດ້ຝຶກອົບຮົມມາແລ້ວກໍເປັນ ເກັ່ງໄດ໋ບາງຄົນນະ ເຈົ້າ ເນາະ ເອີ້ນວ່າມີພອນສະຫວັນ. ນອກຈາກມີພອນສະແຫວງ ຢາກຄົ້ນຄວ້າ ຢາກຈະເປັນຜູ້ສື່ຂ່າວ ເປັນໂຄສົກຊີ້ນະ ເພິ່ນກະຄົ້ນຄວ້າຜູ້ດຽວ ຝຶກອົບຮົມຜູ້ດຽວ ເພິ່ນກະສາມາດເປັນໄດ້. ເຈົ້າ. ຄືອ້າຍເອກະສັນກະເປັນຜູ້ໜຶ່ງທີ່ວ່າຜ່ານການຮຽນດ້ານສື່ສານມວນຊົນມາຈາກມະຫາວິທະຍາໄລແຫ່ງຊາດ. ເຈົ້າ. ໃນທ້າຍເດືອນນີ້ເພິ່ນກໍຈະມີການຈັດກິດຈະກຳສະເຫຼີມສະຫຼອງຄົບຮອບການສ້າງຕັ້ງພາກວິຊາຂອງເພິ່ນ. ເຈົ້າ. ກໍຊິມີການເຊີນເອົາບັນດານັກສຶກສາລຸ້ນອ້າຍ ເປັນອະດີດນັກສຶກສາ ໄປແລກປ່ຽນບົດຮຽນປະສົບການ. ເຈົ້າ. ແລ້ວກໍມີກິດຈະກຳນີ້ແຫຼະ ການສະແດງລະຄອນຮູບເງົາ ຖືວ່າໜ້າສົນໃຈໄດ໋ ຕາມທີ່ເພິ່ນແຈ້ງໃຫ້ພວກເຮົາຮັບຮູ້ມາ ອາດຈະມີການໄປຕິດຕາມຂ່າວ. ເອກະສັນກໍບໍ່ແນ່ໃຈວ່າຊິສະດວກໄປຮ່ວມງານຫຼືບໍ່ ແຕ່ເປັນກິດຈະກຳທີ່ດີຫຼາຍເນາະ. ເຈົ້າ. ຍອມຮັບວ່າວຽກງານສື່ ການສ້າງສັນເລື່ອງລາວຮູບເງົາຕ່າງໆນີ້ ກຳລັງໄດ້ຮັບຄວາມສົນໃຈຫຼາຍ. ແມ່ນແລ້ວ ແລ້ວກໍເຫັນຄວາມຕັ້ງໃຈຂອງນ້ອງໆ ຄົນຍຸກໃໝ່ທຸກມື້ນີ້ ມີຫົວຄິດປະດິດສ້າງ ແລະ ພະຍາຍາມເອົາຊີວິດຕົວຈິງມາໃຫ້ກາຍເປັນ ຖ່າຍທອດເປັນຮູບເງົາສັ້ນ ເຈົ້າ ເປັນເລື່ອງລາວ ເປັນບົດຂຽນບົດຂ່າວຕ່າງໆເນາະ. ອັນນີ້ກໍຖືວ່າເປັນອີກວຽກງານໜຶ່ງທີ່ສຳຄັນຫຼາຍ ກ່ຽວກັບວຽກງານສື່ໃນການ ເອີ້ນວ່າສື່ສານໃຫ້ກັບຜູ້ຊົມຜູ້ຟັງໄດ້ຮັບຮູ້ຂໍ້ມູນຂ່າວສານ ແລ້ວກໍ ເຈົ້າ ເຫັນພາບເນາະ ກໍເປັນເອີ້ນວ່າການຮ່ວມມືລະຫວ່າງລາວ ແລະ ໄທນັ້ນເອງ. ມາຕໍ່ທີ່ຂ່າວກ່ຽວກັບສຸຂະພາບທ່ານຜູ້ຊົມ ໂດຍສະເພາະກໍແມ່ນສຸຂະພາບທາງສາຍຕາ ເພື່ອເປັນການສ້າງຄວາມສະດວກສະບາຍໃຫ້ກັບຄົນລາວທີ່ວ່າມີສາຍຕາຜິດປົກກະຕິ. ທາງສູນຮັກສາຕາຜູ້ດຳເນີນການແກ້ໄຂສາຍຕາຜິດປົກກະຕິຂອງທາງປະເທດໄທ ເພິ່ນໄດ້ຂະຫຍາຍການຮ່ວມມືເນາະ ກັບທາງຮ້ານແວ່ນຕາ ໄບຣທ ເຊັນເຕີ ທີ່ວ່າຕັ້ງຢູ່ບ້ານໂພນປາເປົ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ເພື່ອເປັນການຍົກລະດັບການເບິ່ງແຍງຜູ້ທີ່ມີບັນຫາທາງດ້ານສາຍຕາສັ້ນ, ສາຍຕາຍາວ ແລະ ສາຍຕາອຽງໃນລາວ ໃຫ້ສາມາດເຂົ້າເຖິງການບໍລິການທີ່ໄດ້ມາດຕະຖານ, ສະດວກສະບາຍ, ປອດໄພ. ດຣ. ຄຳອົດ ນວນສະຫວັນ ແພດສະເພາະທາງດ້ານຕ້ອກິນ ທີ່ປຶກສາດ້ານສາຍຕາຂອງຮ້ານແວ່ນຕາ ໄບຣທ ເຊັນ ໄດ້ກ່າວວ່າ, ຮ້ານແວ່ນຕາ ໄບຣທ ເຊັນ ໄດ້ຮ່ວມມືກັບສູນຮັກສາຕາ ຜູ້ດຳເນີນການແກ້ໄຂສາຍຕາຜິດປົກກະຕິຂອງປະເທດໄທ ທີ່ເປັນສູນແຫ່ງໜຶ່ງ ມີປະສົບການດ້ານສາຍຕາມາເປັນເວລາ 28 ປີ ແລະ ຜ່ານການຜ່າຕັດຕາມາຫຼາຍກວ່າ 120,000 ກວ່າດວງຕາ. ໂດຍເປັນສູນທີ່ເນັ້ນການຮັກສາດ້ວຍເຕັກໂນໂລຊີທີ່ແມ່ນຍຳ, ແນ່ນອນ, ດ້ວຍຄວາມປອດໄພ ແລະ ອອກແບບສະເພາະບຸກຄົນ, ໂດຍມີທີມແພດຊ່ຽວຊານດ້ານສາຍຕາ, ເຊິ່ງໄດ້ເບິ່ງແຍງສາຍຕາດ້ວຍການກວດປະເມີນ, ໃຫ້ຄຳປຶກສາແກ່ຜູ້ປ່ວຍທີ່ເປັນພະຍາດທາງສາຍຕາ, ມີການຄັດກອງຄວາມສ່ຽງ ແລະ ຄວາມເໝາະສົມກ່ອນການຜ່າຕັດແກ້ໄຂສາຍຕາດ້ວຍເລເຊີ. ມື້ນີ້ເຮົາກໍຈະມາແນະນຳການບໍລິການໃໝ່ຂອງຮ້ານແວ່ນຕາ ໄບຣທ ເຊັນເຕີ ຂອງເຮົາເນາະ. ເຮົາກໍຈະຮ່ວມມືກັບທາງສູນເລສິກ TRSC ຂອງກຸງເທບມະຫານະຄອນ ໃນການເລື່ອງຂອງການແກ້ໄຂສາຍຕາ ຄືສຳລັບຄົນທີ່ມີສາຍຕາສັ້ນ, ສາຍຕາຍາວ, ສາຍຕາອຽງ ທີ່ວ່າບໍ່ຢາກໃສ່ແວ່ນ, ບໍ່ຢາກໃສ່ຄອນແທັກເລນ ຈັ່ງຊີ້ນະ ຄືສາມາດແກ້ໄຂດ້ວຍການເຮັດເລສິກໄດ້ເນາະ. ເພາະສະນັ້ນຄືເຮົາກໍຈະຮ່ວມມືກັບທາງສູນ TRSC ເຊິ່ງວ່າເປັນສູນຊັ້ນນຳໃນການແກ້ໄຂສາຍຕາ ຫຼືວ່າເລສິກ ບ້ານເຮົາເອີ້ນວ່າເລສິກຫັ້ນນະ ຊັ້ນນຳຂອງກຸງເທບມະຫານະຄອນ. ຫຼັງຈາກທີ່ຄົນໄຂ້ມາກວດຢູ່ຮ້ານແວ່ນຕາ ແລ້ວຮູ້ວ່າເປັນສາຍຕາສັ້ນ ຫຼື ສາຍຕາຍາວ ສາຍຕາອຽງ ຈັ່ງຊີ້ນະ ຜູ້ທີ່ວ່າເພິ່ນສົນໃຈ ເຮົາກໍຈະໃຫ້ຄຳແນະນຳ ແລ້ວກໍກວດເບິ່ງສະພາບລູກຕາວ່າສາມາດເຮັດເລສິກໄດ້ບໍ່. ຫຼັງຈາກທີ່ເຮົາໄດ້ຂໍ້ມູນຂອງຄົນໄຂ້ລຽບຮ້ອຍແລ້ວ ເໝາະສົມທີ່ຈະເຮັດເລສິກເນາະ ເຮົາກໍຈະສົ່ງຂໍ້ມູນທັງໝົດນີ້ໃຫ້ກັບທາງທີມອາຈານແພດທີ່ຢູ່ TRSC ໃນການເບິ່ງຕໍ່ເນາະ ແລ້ວກໍຈະເບິ່ງໃນເລື່ອງຂອງວ່າ ສາຍຕາແບບນີ້ ສະພາບຕາແບບນີ້ເໝາະສົມກັບການແກ້ໄຂສາຍຕາແບບໃດ. ຫຼັງຈາກທີ່ຄົນໄຂ້ເຂົ້າມາກວດລຽບຮ້ອຍແລ້ວເນາະ ຫຼືວ່າປະເມີນວ່າຜ່ານແລ້ວ ທາງເຮົາກໍຈະມີການຕິດຕໍ່ໄປທາງ TRSC ໃນການສົ່ງຂໍ້ມູນໃຫ້. ທັງນີ້ທັງນັ້ນຄືທາງ TRSC ກໍຈະມີໜ່ວຍງານໃນການໃຫ້ບໍລິການຕັ້ງແຕ່ເລີ່ມມີຜູ້ ເຂົາເອີ້ນວ່າຜູ້ທີ່ປຶກສາສ່ວນໂຕ ສາມາດໃຫ້ຂໍ້ມູນກັບຄົນໄຂ້ໄດ້ຕະຫຼອດ 24 ຊົ່ວໂມງເລີຍເນາະ. ແລ້ວກໍຈະມີເລື່ອງຂອງການຮັບສົ່ງສະໜາມບິນ. ຖ້າສົມມຸດວ່າຄົນໄຂ້ຈາກລາວໄປແລ້ວ ສົມມຸດວ່າຜ່ານແລ້ວເນາະ ຜ່ານແລ້ວເໝາະສົມທີ່ຈະຜ່າຕັດແລ້ວ ເພິ່ນກໍຈະນັດມື້ແລ້ວໄປທີ່ກຸງເທບມະຫານະຄອນ ກໍຈະມີລົດຮັບສົ່ງຈາກສະໜາມບິນໄປຫາສູນ TRSC. ດ້ານຜູ້ຊ່ຽວຊານ ສາດສະດາຈານ ດຣ. ສະວະກິດ ພູມບຸນຊູ ຜູ້ອຳນວຍການສູນຮັກສາຕາ, ຜູ້ດຳເນີນການແກ້ໄຂສາຍຕາຜິດປົກກະຕິຂອງປະເທດໄທ ໄດ້ຍົກໃຫ້ເຫັນເຖິງການຂະຫຍາຍສາຂາຢູ່ປະເທດລາວ ເພື່ອຍົກລະດັບການແກ້ໄຂສາຍຕາຜິດປົກກະຕິ ດ້ວຍການແກ້ໄຂໂດຍການຜ່າຕັດແກ້ໄຂສາຍຕາດ້ວຍເລເຊີ. ນີ້ເປັນການເຊື່ອມຕໍ່ການເບິ່ງແຍງຜູ້ທີ່ມີບັນຫາທາງດ້ານສາຍຕາຂອງຄົນໄທ ແລະ ຄົນລາວ, ເຊິ່ງໃຊ້ລະບົບດຽວກັນ. ຕອນນີ້ເລສິກເປັນການຮັກສາສາຍຕາ ປັດຈຸບັນການນຳໃຊ້ເລສິກເປັນການຮັກສາສາຍຕາສັ້ນ, ສາຍຕາຍາວ ແລະ ສາຍຕາຜູ້ທີ່ມີອາຍຸສູງຕາມໄວ ສາມາດແກ້ໄຂໄດ້ໝົດ. ໄລຍະຜ່ານມາຄົນເຮົາສ່ວນຫຼາຍແມ່ນຢ້ານເຈັບ, ແຕ່ປັດຈຸບັນການຮັກສາດ້ວຍເລສິກແມ່ນໄດ້ນຳໃຊ້ເຕັກໂນໂລຊີທີ່ທັນສະໄໝເຂົ້າໃນການຮັກສາສາຍຕາ. ສະນັ້ນ ຂໍເຊີນຊວນຜູ້ມີບັນຫາດ້ານສາຍຕາເຂົ້າມາປຶກສາໄດ້ທີ່ຮ້ານແວ່ນຕາ ໄບຣເຊັນເຕີ. ຄັບຜົມ. ໃນໂອກາດທີ່ເປີດບໍລິການໃໝ່ນີ້, ສຳລັບລູກຄ້າທ່ານໃດທີ່ມີບັນຫາທາງດ້ານສາຍຕາ ເຂົ້າມາບໍລິການ ແມ່ນຈະໄດ້ຮັບການບໍລິການເບິ່ງແຍງທີ່ດີຈາກທີມງານ ນັບແຕ່ເລີ່ມຕົ້ນຈົນເຖິງປາຍທາງ ດ້ວຍການເບິ່ງແຍງແບບຄົບວົງຈອນ ເຊັ່ນ ມີລົດຮັບສົ່ງຈາກສະໜາມບິນ, ມີທີມທີ່ປຶກສາສ່ວນຕົວ ເບິ່ງແຍງປະສານງານຕະຫຼອດ 24 ຊົ່ວໂມງ, ພິເສດຈະມີທີ່ພັກ ແລະ ບໍລິການອື່ນໆຕື່ມອີກ. ທ່ານຜູ້ຊົມ, ໃນ 5 ປີທີ່ຜ່ານມາ ກໍຄື 2021 ຫາ 2025 ກອງທຶນພັດທະນາແຂວງໄຊສົມບູນ ແມ່ນສາມາດສະໜອງສິນເຊື່ອໃຫ້ແກ່ຜູ້ປະກອບການໄດ້ປະມານ 250 ຕື້ກີບ, ເຊິ່ງເທົ່າກັບ 1.87 ສ່ວນຮ້ອຍຂອງລວມຍອດຜະລິດຕະພັນພາຍໃນ ຫຼືວ່າ GDP ຂອງແຂວງ. ກຸ່ມເປົ້າໝາຍສ່ວນໃຫຍ່ແມ່ນບັນດານັກທຸລະກິດ, ຜູ້ປະກອບການ ແລະ ກໍປະຊາຊົນໃນຂະແໜງກະສິກຳ, ສິ່ງແວດລ້ອມ, ຂະແໜງອຸດສາຫະກຳ, ການຄ້າ, ການບໍລິການ ແລະ ກໍຂະແໜງການອື່ນໆ. ກອງທຶນພັດທະນາແຂວງໄຊສົມບູນ 5 ປີຜ່ານມາ 2021 ຫາ 2025 ສະໜອງສິນເຊື່ອໃຫ້ຜູ້ປະກອບການໄດ້ປະມານ 250 ຕື້ກີບ, ເທົ່າກັບ 1.87 ສ່ວນຮ້ອຍຂອງລວມຍອດຜະລິດຕະພັນພາຍໃນ ຫຼື GDP ຂອງແຂວງ. ກຸ່ມເປົ້າໝາຍສ່ວນໃຫຍ່ແມ່ນບັນດານັກທຸລະກິດ, ຜູ້ປະກອບການ ແລະ ປະຊາຊົນໃນຂະແໜງກະສິກຳ, ສິ່ງແວດລ້ອມ, ອຸດສາຫະກຳ, ການຄ້າ, ການບໍລິການ ແລະ ອື່ນໆ. ໃນນີ້, ຂະແໜງການຄ້າ, ການບໍລິການ ກວມອັດຕາສ່ວນຫຼາຍກວ່າ 176 ຕື້ກີບ, ຮອງລົງມາຂະແໜງກະສິກຳ ແລະ ສິ່ງແວດລ້ອມ 48 ຕື້ກີບ, ອຸດສາຫະກຳ 23 ຕື້ກີບ. ທ່ານ ສີສຸພັນ ໂພໄຊສີ ຫົວໜ້າກອງທຶນພັດທະນາແຂວງໄຊສົມບູນໃຫ້ຮູ້ວ່າ, ພາຍຫຼັງກອງທຶນພັດທະນາແຂວງໄຊສົມບູນໄດ້ຮັບການສ້າງຕັ້ງຂຶ້ນໃນວັນທີ 20 ສິງຫາ 2020 ຕາມມາດຕາທີ 12 ດຳລັດເລກທີ 414 ຂອງລັດຖະບານ ວ່າດ້ວຍນະໂຍບາຍພັດທະນາເສດຖະກິດແຂວງໄຊສົມບູນ ໄດ້ເຮັດໜ້າທີ່ຕາມພາລະບົດບາດຂອງຕົນຢ່າງແຂງແຮງ ໃນການປຸກລະດົມຂົນຂວາຍທຶນຮອນຈາກພາກສ່ວນຕ່າງໆ ເພື່ອເປັນທຶນສະສົມ. ພາຍຫຼັງທີ່ໄດ້ສ້າງຕັ້ງຂຶ້ນນັບແຕ່ເບື້ອງຕົ້ນມາຮອດປັດຈຸບັນນີ້, ກອງທຶນຂອງພວກເຮົາກໍມີການເຕີບໃຫຍ່ຂະຫຍາຍຕົວມາເປັນກ້າວໆ, ທັງວຽກພັກພະນັກງານ, ວຽກວິຊາສະເພາະ ແລະ ວຽກຊ່ວຍເຫຼືອແກ່ສັງຄົມຢູ່ໃນແຂວງໄຊສົມບູນ. ນັບແຕ່ພາຍຫຼັງທີ່ໄດ້ມີດຳລັດ 414 ກອງທຶນພວກເຮົາກໍໄດ້ສຸມໃສ່ການຜັນຂະຫຍາຍດຳລັດດັ່ງກ່າວໃຫ້ເປັນຮູບປະທຳ, ໂດຍສະເພາະຕິດພັນກັບໜ້າວຽກຂອງກອງທຶນໂດຍກົງ. ສິ່ງທີ່ແມ່ນໜ້າທີ່ຂອງກອງທຶນໂດຍກົງທີ່ບົດບາດພາລະໜ້າທີ່ ດຳລັດໄດ້ກຳນົດໄວ້ ອັນທີໜຶ່ງແມ່ນພວກເຮົາຕ້ອງເຮັດໜ້າທີ່ຢູ່ໃນການສະໜອງສິນເຊື່ອເພື່ອການພັດທະນາແຂວງໄຊສົມບູນ. ນັບແຕ່ປີ 2020 ມາຮອດປັດຈຸບັນນີ້ ພວກເຮົາໄດ້ສະໜອງສິນເຊື່ອຈຳນວນ 270 ກວ່າຕື້ກີບ ເຂົ້າຢູ່ໃນຫ້າຂົງເຂດວຽກງານຢູ່ແຂວງໄຊສົມບູນ ເປັນຕົ້ນ ວຽກງານທ່ອງທ່ຽວ ແລະ ຮ້ານອາຫານ, ໂຮງແຮມ ກໍເປັນຂະແໜງການບໍລິການໜຶ່ງ. ອັນທີສອງກໍແມ່ນສະໜອງສິນເຊື່ອເຂົ້າຢູ່ໃນຂະແໜງການກະສິກຳ ໃນການປູກຝັງລ້ຽງສັດ. ອັນທີສາມກໍສະໜອງສິນເຊື່ອເຂົ້າໃນຂະແໜງອຸດສາຫະກຳ ການຜະລິດເປັນສິນຄ້າ. ຄຽງຄູ່ກັບດ້ານດີ, ຍັງມີສິ່ງທ້າທາຍທີ່ເຮັດໃຫ້ການຈັດຕັ້ງປະຕິບັດວຽກງານບາງດ້ານບໍ່ປະສົບຜົນສຳເລັດ, ໂດຍສະເພາະການເພີ່ມຂຶ້ນຂອງບັນດາທະນາຄານທຸລະກິດຢູ່ພາຍໃນແຂວງ, ປະຊາກອນມີຈຳກັດ, ເງິນທຶນທີ່ນຳມາໃຊ້ເພື່ອສະໜອງສິນເຊື່ອ ສ່ວນໃຫຍ່ໄດ້ມາຈາກການສະໜອງຂອງພາກລັດ ແລະ ທຶນກູ້ຢືມຈຳນວນໜຶ່ງ, ເມື່ອຄົບກຳນົດຕ້ອງໄດ້ສົ່ງຄືນເປັນແຕ່ລະໄລຍະ. ລູກຄ້າບາງຄົນບໍ່ສາມາດຊຳລະທັນຄົບຕາມກຳນົດ, ເຮັດໃຫ້ກະທົບເຖິງເງິນທຶນສະສົມ ແລະ ປັດໄຈອື່ນໆ. ແຕ່ກອງທຶນກໍໄດ້ປະກອບສ່ວນອັນສຳຄັນໃນການພັດທະນາຂອງແຂວງ. ແລະ ໃນຕໍ່ໜ້າ ກອງທຶນຂອງພວກເຮົານີ້ຈະໄດ້ຂະຫຍາຍຕົວໄປຕໍ່, ຜັນຂະຫຍາຍໄປຕໍ່ ແຕ່ນີ້ຮອດປີ 2030 ວິໄສທັດຂອງກອງທຶນພັດທະນາໄຊສົມບູນ ພວກເຮົາຈະຫັນກອງທຶນຂອງພວກເຮົານີ້ ພາຍຫຼັງທີ່ຈົບດຳລັດ 414 ຫຼືວ່າໝົດດຳລັດ 414 ຢູ່ໃນປີ 2030 ພວກເຮົາຈະຫັນກອງທຶນພັດທະນາໄຊສົມບູນນີ້ ໄປເປັນທະນາຄານ ຫຼື ສະຖາບັນການເງິນຂອງແຂວງໄຊສົມບູນໃນອະນາຄົດ ເພື່ອເຮັດທຸລະກິດເຕັມຮູບແບບ ຄືກັບທະນາຄານ, ຄືກັບສະຖາບັນການເງິນທີ່ຮັບເງິນຝາກ ແລະ ບໍ່ຮັບເງິນຝາກໃນປັດຈຸບັນ. ພວກເຮົາໄດ້ມີການສ້າງພື້ນຖານໂຄງລ່າງເພື່ອກຽມຮອງຮັບ ເປັນຕົ້ນ ໄດ້ມີອາຄານສຳນັກງານສາມຊັ້ນ ທີ່ທັນສະໄໝ ສວຍສົດງົດງາມ ເພື່ອຮອງຮັບກັບການບໍລິການຂອງລູກຄ້າ. ນອກຈາກນັ້ນ ພວກເຮົາຍັງໄດ້ປັບປຸງລະບົບການບັນຊີໃຫ້ທັນສະໄໝ, ກະກຽມດ້ານບຸກຄະລາກອນ, ຂະຫຍາຍຍອດສິນເຊື່ອ, ເຮັດວຽກງານການຕະຫຼາດ, ເຮັດວຽກງານບໍລິການສັງຄົມໃຫ້ຫຼາຍຂຶ້ນ ເພື່ອເຮັດໃຫ້ກອງທຶນພັດທະນາໄຊສົມບູນໄດ້ກາຍເປັນອົງກອນລັດວິສາຫະກິດຂອງແຂວງໄຊສົມບູນ. ສຳລັບທິດທາງແຜນການໃນຕໍ່ໜ້າຮອດປີ 2030 ກອງທຶນພັດທະນາແຂວງໄຊສົມບູນຈະພະຍາຍາມບຸກບືນສ້າງຄວາມເຂັ້ມແຂງໃຫ້ຕົນເອງ ໃຫ້ກາຍເປັນກອງທຶນທີ່ເຂັ້ມແຂງ, ຍູ້ແຮງການພັດທະນາເສດຖະກິດສັງຄົມ ເພື່ອກ້າວເປັນສະຖາບັນການເງິນ, ພ້ອມທັງຈະເອົາໃຈໃສ່ບໍລິຫານອົງກອນ ໃຫ້ກາຍເປັນລັດວິສາຫະກິດຂອງແຂວງຢ່າງເຕັມຮູບແບບ ເພື່ອປະກອບສ່ວນໂດຍກົງເຂົ້າໃນວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດໃນໄລຍະໃໝ່ໃຫ້ປາກົດຜົນເປັນຈິງ ແລະ ກ້າວເຂົ້າສູ່ລວງເລິກ, ຕິດພັນກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ໂດຍເລີ່ມຈາກການສ້າງເສດຖະກິດຄອບຄົວໃຫ້ເຂັ້ມແຂງ. ມາເລື່ອງເຈົ້າໜ້າທີ່ສາມາດຈັບກຸມກຸ່ມສໍ້ໂກງທາງດ້ານໂທລະຄົມ, ເຈົ້າ ພວກສະແກມເມີ ຄໍເຊັນເຕີຊີ້ນະ. ຫຼາຍໆອາທິດມານີ້ຖືວ່າຈັບໄດ້ຫຼາຍເດ້ ແລ້ວກໍ ເຈົ້າ ສົ່ງກັບປະເທດຫຼາຍ ຫຼາຍເຊັ່ນດຽວກັນເນາະ. ເຊິ່ງລ່າສຸດນີ້ກໍມີແຈ້ງມາວ່າຈັບໄດ້ຕື່ມ ເຈົ້າໜ້າທີ່ ປກສ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ສາມາດມ້າງກຸ່ມແກ້ງສະແກມເມີສອງຈຸດຢູ່ບ້ານໂນນແກ້ວ ຈັບຕົວໄດ້ 80 ກວ່າຄົນ. ຄືວັນທີ 12 ມິຖຸນາຜ່ານມານີ້ ເຈົ້າໜ້າທີ່ ປກສ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ເຂົ້າມ້າງກຸ່ມແກ້ງສໍ້ໂກງຊັບສິນທາງໂທລະຄົມ ແລະ ການສື່ສານ ຫຼືວ່າແກ້ງສະແກມເມີ ຢູ່ເຮືອນໃຫ້ເຊົ່າສອງຈຸດ ຢູ່ເຂດບ້ານໂນນແກ້ວ ເມືອງສີໂຄດຕະບອງ ສາມາດຈັບກຸມແກ້ງດັ່ງກ່າວໄດ້ທັງໝົດ 82 ຄົນ ແລະ ເຄື່ອງຂອງກາງທີ່ນຳໃຊ້ເຂົ້າໃນການກະທຳຜິດຈຳນວນຫຼາຍລາຍການ. ເຈົ້າໜ້າທີ່ເພິ່ນແຈ້ງວ່າ ວັນທີ 12 ມິຖຸນານີ້ ໃນເວລາປະມານ 13 ໂມງ 20 ນາທີ ເຈົ້າໜ້າທີ່ໄດ້ສົມທົບກັບອຳນາດການປົກຄອງບ້ານໂນນແກ້ວ ເຂົ້າແກ້ໄຂກຸ່ມເປົ້າໝາຍແກ້ງສະແກມເມີ ຢູ່ເຮືອນໃຫ້ເຊົ່າ ເປັນເຮືອນວິນລາຊັ້ນດຽວຂອງທ້າວໄຊສົມພອນ ເປັນເຈົ້າຂອງເຮືອນເນາະ ຕັ້ງຢູ່ບ້ານໂນນແກ້ວຫັ້ນ ກໍສາມາດຈັບເປົ້າໝາຍໄດ້ຫົກຄົນ, ໃນນີ້ມີສັນຊາດຈີນສາມຄົນ ແລະ ສັນຊາດລາວສາມຄົນ ພ້ອມຂອງກາງ ກໍປະກອບມີຄອມພິວເຕີຕັ້ງໂຕະຈຳນວນ 12 ຊຸດ, ໂທລະສັບມືຖື 12 ໜ່ວຍ, ຢາບ້າຈຳນວນ 154 ເມັດ, ມີຢາບ້ານຳອີກເດ້ເນາະ. ເມັດສີຂາວ ເປັນສົງໄສວ່າອາດຈະແມ່ນເປັນສິ່ງເສບຕິດອີກປະເພດໜຶ່ງເນາະ ອີກໜຶ່ງຖົງ. ແລ້ວຕໍ່ມາເວລາ 17 ໂມງຂອງມື້ດຽວກັນຫັ້ນລະ ເຈົ້າໜ້າທີ່ເພິ່ນກໍໄດ້ສົມທົບກັບພາກສ່ວນກ່ຽວຂ້ອງແກ້ໄຂເປົ້າໝາຍແກ້ງສະແກມເມີອີກຈຸດໜຶ່ງ ຢູ່ເຮືອນໃຫ້ເຊົ່າ ເປັນເຮືອນວິນລາສາມຊັ້ນ. ໂອ້ ເຮືອນວິນລາບໍ່ແມ່ນສາມຊັ້ນລະ ເປັນເຮືອນສາມຊັ້ນເນາະ. ຄືທ້າວທະວີສັກ ບຸລົມ ຕັ້ງຢູ່ບ້ານໂນນແກ້ວ ເປັນຈຸດນີ້ກໍຕາມທີ່ແຈ້ງມານີ້ ເປົ້າໝາຍເຖິງ 76 ຄົນພຸ້ນເດ້. ເຈົ້າ. ເນາະ 76 ຄົນ ຍິງສາມຄົນ. ໂອ້ ເນາະ ໃນນັ້ນສັນຊາດຈີນ 75 ຄົນ ຍິງສອງຄົນ, ລາວໜຶ່ງຄົນ ເປັນຍິງໜຶ່ງຄົນ. ຍຶດຂອງກາງປະເພດໂທລະສັບມືຖື 131 ໜ່ວຍ, ຄອມພິວເຕີໂນ້ດບຸກ 52 ໜ່ວຍ. ພວກກ່ຽວນີ້ຮັບສາລະພາບໃນເບື້ອງຕົ້ນຕໍ່ເຈົ້າໜ້າທີ່ວ່າ ວິທີການເຮັດວຽກຂອງພວກກ່ຽວນີ້ນະ ແມ່ນໄດ້ແບ່ງໜ້າທີ່ອອກເປັນສາມກຸ່ມ ຄືກຸ່ມຊອກຮູບພາບ, ເຈົ້າ ກຸ່ມຕອບແຊັດ ແລະ ກຸ່ມສ້າງໂປຣໄຟລ໌. ໂອ້. ວິທີການໃນເບື້ອງຕົ້ນຂອງ ກຸ່ມຊອກຮູບພາບນີ້ ແມ່ນຈະເປັນຮູບພາບຜູ້ຊາຍອາຍຸປະມານ 35 ຫາ 40 ປີ ແລ້ວມາສ້າງເປັນໂປຣໄຟລ໌ໃນສື່ສັງຄົມອອນລາຍ. ເຈົ້າ. ແລ້ວກະໄດ້ແອັດຫາຍິງສາວອາຍຸປະມານດຽວກັນນີ້ແຫຼະ 35 ປີ ໂດຍເນັ້ນໃສ່ຄົນຈີນເພື່ອຊອກຫາເຫຍື່ອ ດ້ວຍຮູບການຕີສະໜິດ ສ້າງຄວາມລຶ້ງເຄີຍ ແລະ ສ້າງຄວາມເຊື່ອໝັ້ນ. ຫຼັງຈາກນັ້ນກໍໄດ້ຕົວະຍົວະໃຫ້ຍິງສາວທີ່ຕົກເປັນເຫຍື່ອນັ້ນ ຊື້ເງິນໂດລາ USDT ເນາະ ເງິນໂດລາ USDT ຫັ້ນນຳພວກກ່ຽວນີ້ ແລ້ວກະພາຍຫຼັງຈາກຊື້ແລ້ວກໍໂອນເງິນມາໃຫ້ກຸ່ມແກ້ງດັ່ງກ່າວ ຕ່ຳສຸດ 100 ໂດລາ ສູງສຸດ 10,000 ໂດລາສະຫະລັດ. ໂອ້. ເອົ້າ ຖືວ່າເຊື່ອງ່າຍແທ້ລະບັດນີ້ ຫຼືວ່າໜ້າຕາດີລະພະ ເນາະ ອາດຈະມີຄຳ ເວົ້າ ອາດຈະແມ່ນໜ້າຕາດີ ຄຳເວົ້າດີບໍ່ເນາະ ຄຳເວົ້າ ທີ່ສາມາດເຮັດໃຫ້ໜ້າເຊື່ອຖືວ່າຊັ້ນຊະ. ເຈົ້າ ເມື່ອເຫຍື່ອໂອນເງິນໃຫ້ສຳເລັດແລ້ວ ກຸ່ມແກ້ງດັ່ງກ່າວກໍບລັອກການຕິດຕໍ່ທຸກຊ່ອງທາງ. ເນາະ ອີກໜຶ່ງວິທີແມ່ນຕັ້ງເຟສບຸກ ແລ້ວຂໍເປັນເພື່ອນນຳຄົນທົ່ວໄປ ເຈົ້າ ເພື່ອຊອກຫາເຫຍື່ອ. ພາຍຫຼັງເຫຍື່ອຮັບແອັດເປັນເພື່ອນແລ້ວ ກໍແຊັດລົມກັນແບບຊູ້ສາວ ເຫັນບໍ່ ແບບຊູ້ສາວ ແລ້ວກໍຂໍເອົາ QR code ເນາະ ຂອງທີ່ເປັນທັງ LINE ຫຼືວ່າທາງ WhatsApp ຫັ້ນນະ ເຈົ້າ ເພື່ອເຂົ້າເບິ່ງໂທລະສັບຂອງເຈົ້າຂອງເຟສບຸກດັ່ງກ່າວຫັ້ນແຫຼະ. ພາຍຫຼັງຮູ້ເບີໂທລະສັບແລ້ວ ຈຶ່ງແຊັດໄປຫາບັນດາເຫຍື່ອທາງ WhatsApp ແລະ ທາງ LINE ເພື່ອສົ່ງ QR code ເຂົ້າໄປ ເອີ້ນວ່າເປັນແອັບຈີນຫັ້ນນະເນາະ ແອັບຈີນ ແອັບຈີນຫັ້ນ ແລ້ວກໍຫຼອກເອົາຊັບສິນຂອງເຫຍື່ອ. ເຮົາຟັງແລ້ວຄືວ່າຖືກຕົວະຍົວະງ່າຍແທ້ວະ. ຫຼົງໄຫຼເລື່ອງຄວາມງາມ ຄຳເວົ້າຄຳວ່າບໍ ຫຼືວ່າ ເພາະວ່າການຕົວະຍົວະເຫັນສ່ວນຫຼາຍເນາະ ອັນນີ້ອະນຸລັກຮູ້ມາແມ່ນຈະມາໃນຮູບແບບຂອງຄວາມຮັກນະ. ເມື່ອເກີດມີຄວາມຮັກແລ້ວ ຄວາມຮັກມັນບັງຕາບໍເນາະ ເຮັດໄດ້ທຸກຢ່າງ ອາດຈະ ຄວາມຮັກບັງຕາ ອາດຈະສົ່ງ QR ໃຫ້ ຫຼືວ່າອາດຈະເອົາ QR ນັ້ນໄປປອມແປງຊື່ ອາດຈະມີກົນຂອງການໂກງຫັ້ນແຫຼະ ຂອງການສໍ້ໂກງຫັ້ນແຫຼະເນາະ. ເຈົ້າ ແຕ່ວ່າເຮົາກໍພໍຮູ້ວ່າວິທີເພິ່ນຈະລັກສະນະແບບນີ້. ເຈົ້າ. ສະນັ້ນ ຢ່າຟ້າວເຊື່ອເດີ ໂປຣໄຟລ໌ຮູບໜ້າຕາດີ ໜ້າຕາ ເບິ່ງອັນນະ ຫຍັງກໍ ພູມຖານ ຫຼືວ່າຫຍັງຕ່າງໆ ຮູບເພິ່ນລົງຫັ້ນນະ ໄປຫຼິ້ນ ເຈົ້າ ໄປທ່ຽວບ່ອນດີໆ ຂີ່ລົດຂີ່ລາງດີໆຊີ້ນະ ຢ່າຟ້າວເຊື່ອເທື່ອເນາະ ໃຫ້ມັນເຫັນຕົວຕົນກັນກ່ອນຊະ. ສົມເພິ່ນວ່າໂລກອອນລາຍ. ເຈົ້າ. ຄວາມຈິງບາງເທື່ອແລ້ວມີພຽງແຕ່ 1 ສ່ວນ 100 ສ່ວນທີ່ເຫຼືອອາດຈະເປັນການສ້າງພາບ ເຈົ້າ ນະ. ຄັນຊັ້ນແລ້ວກໍຝາກເຕືອນສັງຄົມອີກເທື່ອໜຶ່ງ ອັນນີ້ຈັບໄດ້ກໍຊົມເຊີຍເຈົ້າໜ້າທີ່ທີ່ເພິ່ນສາມາດມ້າງກຸ່ມໄດ້ ກຸ່ມແກ້ງນີ້ໄດ້ ເຈົ້າ ແຕ່ຍັງບໍ່ໝົດພຽງເທົ່ານີ້ ມັນອາດຈະມີຂຶ້ນມາໃໝ່ ຫຼືຈະມາໃນອີກຮູບແບບໃໝ່ໆ. ສະນັ້ນເຮົາໃນນາມຜູ້ທີ່ຊົມໃຊ້ສື່ສັງຄົມອອນລາຍນີ້ແຫຼະ ໃຫ້ມີສະຕິແທ້ໆເນາະ ທີ່ໄປທີ່ມາທີ່ກ່ຽວກັບເລື່ອງທຸລະກຳທາງການເງິນນີ້ ຢ່າເຊື່ອເດັດຂາດເນາະ. ອັນນີ້ເອກະສານຍັງວ່າແມ່ນລັກສະນະແບບສະແກມເມີເນາະ ແຕ່ພວກເປັນແຮັກເກີນີ້ອັນຕະລາຍອີກເດ້ພວກນັ້ນ. ອັນນີ້ຍິ່ງອັນຕະລາຍ ຍິ່ງອັນຕະລາຍເດ້ ພຽງແຕ່ກົດລິ້ງຊື່ໆ ຍັງໄດ້ຂໍ້ມູນສ່ວນຕົວຂອງເຮົາຈົນໝົດແລ້ວ. ເຈົ້າ ແມ່ນແລ້ວ. ອັນນີ້ກໍເປັນການຝາກເຕືອນສັງຄົມທຸກທ່ານວ່າ ໃຫ້ຊົມໃຊ້ສັງຄົມອອນລາຍໃນທາງທີ່ສ້າງສັນ ແລະກໍເກີດປະໂຫຍດ ໄດ້ ເອີ້ນວ່າຂ່າວທີ່ຖືກຕ້ອງ ໄດ້ຮຽນຮູ້ ໄດ້ຕິດຕໍ່ສື່ສານໃກ້ຊິດກັນຂຶ້ນ. ເຈົ້າ ແຕ່ວ່າຄັນເວົ້າເລື່ອງທຸລະກຳທາງການເງິນແລ້ວນີ້ ມັນຈະຕ້ອງມີ ບາງເທື່ອມີອີເມວ ຫຼືວ່າມີເຈົ້າໜ້າທີ່ແທ້ໆແຫຼະ ທີ່ໂທມາຢືນຢັນ ສົມມຸດວ່າຈາກທະນາຄານເນາະ ບາງເທື່ອອາດຈະມາໃນຮູບແບບວ່າ ມີບໍລິການທະນາຄານເດີ ມີລິ້ງຈາກທະນາຄານ ທ່ານໄດ້ຮັບໂຊກຮັບລາງວັນ ເຈົ້າ ຫຼືວ່າໃນຮູບແບບຂອງຫຼົງຮັກຫຼົງມັກແບບນີ້ນີ້ ອັນມັນກໍອາດຈະເຮັດໃຫ້ເຮົານີ້ຕົກເປັນເຫຍື່ອໄດ້. ແມ່ນລະ. ສ່ວນໂຕອະນຸລັກເອງກໍເຄີຍຖືກຄືກັນ ແຕ່ບໍ່ໄດ້ຮັບຜົນເສຍຫາຍ ເຄີຍຖືກມາແບບມາແບບຊູ້ສາວ ມາແບບຫຼົງຮັກຫຼົງແພງນີ້ແຫຼະ. ບໍ່ແມ່ນໂທມາປ່ອຍເງິນກູ້ກັນຫຼາຍບໍ່? ຈະໂທມາຮູບແບບວ່າຈະຈອບຢູ່ເຟສບຸກເຮົາເນາະ ວ່າ ເຮົາມັກອັນນີ້ອັນນີ້ ສົມມຸດວ່າ ແລ້ວກໍເປັນການເຕືອນ ໂດຍສະເພາະຄືເອື້ອຍນ້ອງຍິງເນາະ ທີ່ມັກເອັຟສິນຄ້າ ຫຼືວ່າຊື້ສິນຄ້າອອນລາຍລາຄາແພງໆ ເຊັ່ນວ່າເພັດບໍ ຄຳບໍ ຫຍັງຊີ້ ເພິ່ນຈະໄປຈອບເບິ່ງໄດ໋ ເຈົ້າ ຜູ້ທີ່ເປັນໂຈນນີ້ເນາະ ສະແກມເມີນີ້ ຫຼັງຈາກໄດ້ຂໍ້ມູນພື້ນຖານ ອາດຈະສົ່ງມາຫາເຮົາວ່າ ໂອ້ ຢາກຊື້ໃຫ້ ຢ່າງຊັ້ນຢ່າງຊີ້ ຂໍ QR ໄດ້ບໍ່? ເຈົ້າ ມີກໍລະນີແບບນີ້ມີແທ້ ແຕ່ວ່າໂຊກດີວ່າເຮົາກໍເປັນຄົນທີ່ມີຄຳຖາມຫຼາຍແດ່ ຕັ້ງຕອບໄປຕອບມາ ກາຍເປັນເພິ່ນບລັອກເຮົາ ເຮົາສໍ້ເພິ່ນຫຼາຍ ເຮົາກໍມີສະຕິດີເນາະ ເຈົ້າ ແບບວ່າເຮົາກຽມຕົວມາດີ ເຮົາຖືກເພິ່ນສໍ້ຫຼາຍ ສະແກມເມີຢ້ານເຮົາ ຊ້ຳບລັອກໄປເລີຍເນາະ. ອັນນີ້ກໍເປັນການເຕືອນສັງຄົມກ່ຽວກັບ ເອີ້ນວ່າຜູ້ທີ່ສໍ້ໂກງອອນລາຍ ແມ່ນ ຫຼືວ່າສະແກມເມີນັ້ນເອງ. ມາຕໍ່ທີ່ຂ່າວທາງແຂວງອຸດົມໄຊ ທ່ານຜູ້ຊົມ ອຸດົມໄຊໄດ້ສ້າງຂະບວນການອະນາໄມ ເພື່ອເປັນການສົ່ງເສີມສຸຂະພາບ ແລະກໍທຳລາຍແຫຼ່ງເພາະພັນຂອງຍຸງລາຍ ເພາະວ່າໃນລະດູຝົນນີ້ ພະຍາດໄຂ້ຍຸງລາຍນີ້ເກີດຂຶ້ນຫຼາຍ ແມ່ນ ແລະກໍເອີ້ນວ່າມີປະຊາກອນຍຸງທີ່ເພີ່ມຂຶ້ນ ສະນັ້ນຕ້ອງໄດ້ທຳລາຍແຫຼ່ງເພາະພັນຂອງຍຸງລາຍ ແລະກໍເພື່ອເປັນການສົ່ງເສີມສຸຂະພາບໄປພ້ອມ. ທາງພະແນກສາທາລະນະສຸກແຂວງອຸດົມໄຊ ໄດ້ຮ່ວມກັບອົງການຈັດຕັ້ງມະຫາຊົນ, ພະນັກງານລັດຖະກອນ, ອາສາສະໝັກ ພະແນກສາທາລະນະສຸກຂອງແຂວງ ໄດ້ສ້າງຂະບວນການອະນາໄມລວມ ເພື່ອສົ່ງເສີມສຸຂະພາບ, ທຳລາຍແຫຼ່ງເພາະພັນຂອງຍຸງລາຍ, ເຊິ່ງໄດ້ມີຂຶ້ນໃນວັນທີ 12 ມິຖຸນາ 2026 ເພື່ອສ້າງຂະບວນການຄຳນັບຮັບຕ້ອນວັນສາທາລະນະສຸກ ຫຼືວ່າວັນແພດລາວ ຄົບຮອບ 61 ປີ ກໍຄືວັນທີ 18 ມິຖຸນາ ປີ 1965 ຫາ 18 ມິຖຸນາ 2026 ແລະ ວັນຕ້ານໄຂ້ຍຸງລາຍອາຊຽນ ຄົບຮອບ 15 ປີ ກໍຄື 15 ມິຖຸນາ 2011 ຫາ 15 ມິຖຸນາ 2026. ເຊິ່ງການສ້າງຂະບວນການຄັ້ງນີ້, ຄະນະຮັບຜິດຊອບກໍໄດ້ແບ່ງອອກເປັນສອງທີມງານ ກໍຄືທີມໂຮງຮຽນສາທາລະນະສຸກ ແລະ ຄະນະກຳມະການປົກຄອງບ້ານລ່ອງກໍເດື່ອ ອະນາໄມບໍລິເວນສຳນັກງານພະແນກສາທາ ແລະ ໂຮງຮຽນ. ສ່ວນວ່າອີກໜຶ່ງທີມແມ່ນຕາງໜ້າໃຫ້ແຕ່ລະແຂວງ ສົມທົບກັບຄະນະຊາວໜຸ່ມຂອງແຂວງ ຮ່ວມຂະບວນການອະນາໄມ ແລະ ທຳລາຍແຫຼ່ງເພາະພັນຍຸງລາຍຢູ່ 22 ບ້ານ ໃນເທດສະບານເມືອງໄຊ. ທັງນີ້ກໍແນໃສ່ທຳລາຍແຫຼ່ງເພາະພັນຂອງຍຸງລາຍ ຕິດພັນກັບຂະບວນການ ສີ່ ສ ກໍຄື ສ ສະຫງົບ, ສ ສະອາດ, ສ ສວຍງາມ ແລະ ສ ສີຂຽວ. ພວກເຮົາຍັງມີຂ່າວທ້ອງຖິ່ນອີກຈຳນວນໜຶ່ງທີ່ໜ້າສົນໃຈ ມາທີ່ປະທານສະພາປະຊາຊົນແຂວງຫຼວງພະບາງ ແລະ ຄະນະສະມາຊິກສະພາແຫ່ງຊາດເຂດທີ 6 ໄດ້ລົງພົບປະຜູ້ມີສິດເລືອກຕັ້ງຢູ່ເມືອງປາກອູ. ໂດຍມີການນຳພະນັກງານ, ການນຳຫຼັກແຫຼ່ງ ແລະ ປະຊາຊົນຜູ້ມີສິດເລືອກຕັ້ງພາຍໃນບ້ານສົມສະໜຸກ ໃຫ້ການຕ້ອນຮັບ. ໂອກາດນີ້ ທ່ານ ແກ່ນຄຳ ຄຳພັນ ກຳມະການພັກແຂວງ, ເລຂາບໍລິຫານງານພັກ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງປາກອູ ໄດ້ລາຍງານວ່າ ຄະນະພັກ, ຄະນະກຳມະການປົກຄອງເມືອງ ເອົາໃຈໃສ່ຊຸກຍູ້ຜົນສຳເລັດຂອງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມປະຈຳ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026 ຂອງເມືອງ ໄດ້ຈັດຕັ້ງປະຕິບັດ ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງ, ມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກເມືອງ ແລະ ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງເມືອງວາງອອກ. ໃນໄລຍະ 6 ເດືອນຜ່ານມາ, ເມືອງໄດ້ຍົກສູງຄວາມຮັບຜິດຊອບໃນການຈັດຕັ້ງປະຕິບັດວຽກງານຮອບດ້ານ ແລະ ມີຜົນສຳເລັດຫຼາຍຕາມກຳນົດແຜນການວາງໄວ້. ທົ່ວເມືອງມີ 52 ບ້ານ, ພົນລະເມືອງ 33,900 ຄົນ. ດ້ານການກະກຽມ ແລະ ສ້າງຕັ້ງຕາແສງ ໄດ້ກຳນົດມີທັງໝົດສີ່ຕາແສງ. ຈາກນັ້ນ, ທ່ານ ສາຍພົນ ສຸກກະເສີມ ຮອງເລຂາບໍລິຫານງານພັກເມືອງ, ປະທານຄະນະກຳມະການປົກຄອງເມືອງປາກອູ ຕາງໜ້າຄະນະນຳເມືອງ, ປະຊາຊົນ ມີຄຳສະເໜີໃຫ້ການນຳແຂວງຊ່ວຍຊຸກຍູ້ການປະສານງານເບີກຈ່າຍເງິນທຶນພັດທະນາທ້ອງຖິ່ນລະຫວ່າງແຂວງກັບເມືອງ, ເສັ້ນທາງບ້ານຫ້ວຍໂລ ຫາບ້ານມົກຈົງ, ບັນຫາໄຟຟ້າເຂົ້າຫາບ້ານໃນສາມບ້ານທົ່ວເມືອງຍັງບໍ່ທັນໄດ້ຊົມໃຊ້ ແລະ ການຂະຫຍາຍນ້ຳປະປາອອກອີກຫ້າບ້ານໃນເທດສະບານເມືອງ. ໂອກາດນີ້, ທ່ານ ບຸນເຫຼື້ອມ ມະນີວົງ ໄດ້ເຜີຍແຜ່ເນື້ອໃນຜົນສຳເລັດຂອງກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5. ພ້ອມທັງເປີດໂອກາດໃຫ້ຜູ້ເຂົ້າຮ່ວມມີຄຳເຫັນ, ຄຳສະເໜີຕໍ່ກັບບັນຫາປາກົດການຫຍໍ້ທໍ້, ຂໍ້ສະດວກ, ຂໍ້ຫຍຸ້ງຍາກທີ່ຕິດພັນກັບການດຳລົງຊີວິດຂອງປະຊາຊົນ ເພື່ອນຳສະເໜີຕໍ່ຂັ້ນເທິງ ແລະ ປະສານສົມທົບກັບຂະແໜງການກ່ຽວຂ້ອງ ຄົ້ນຄວ້າ, ພິຈາລະນາ, ແກ້ໄຂຕາມຄວາມເໝາະສົມ ແລະ ຖືກຕ້ອງຕາມລະບຽບການ. ທັງໄດ້ອະທິບາຍຊີ້ແຈງບາງຄຳເຫັນໃຫ້ປະຊາຊົນຮັບຮູ້ເຂົ້າໃຈຕໍ່ແນວທາງນະໂຍບາຍ, ມະຕິຄຳສັ່ງ, ກົດໝາຍ, ລະບຽບການ ແລະ ນິຕິກຳທີ່ກ່ຽວຂ້ອງ ເພື່ອໃຫ້ປະຊາຊົນພ້ອມກັນສືບຕໍ່ປະກອບສ່ວນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືແຂວງຫຼວງພະບາງ ໃຫ້ນັບມື້ດີຂຶ້ນໃນຕໍ່ໜ້າ. ທ້າຍພິທີ, ທ່ານ ບຸນເຫຼື້ອມ ມະນີວົງ ໄດ້ຕາງໜ້າໃຫ້ກັບສະພາປະຊາຊົນ ແລະ ການນຳຂັ້ນແຂວງ ມອບເງິນຊຸກຍູ້ຈຳນວນ 50 ລ້ານກີບ ໃຫ້ກັບສະພາປະຊາຊົນເມືອງ, ພ້ອມດ້ວຍຄອມພິວເຕີຈຳນວນສອງຊຸດໃຫ້ກັບເມືອງປາກອູ ນຳໃຊ້ເຂົ້າໃນວຽກງານຮອບດ້ານຂອງສະພາ ແລະ ຕາແສງເມືອງ ແລະ ມອບເງິນສົດອີກ 20 ລ້ານໃຫ້ກັບສີ່ບ້ານທີ່ເຂົ້າຮ່ວມ ເພື່ອຊຸກຍູ້ວຽກງານຂອງບ້ານຕື່ມອີກ. ໄດ້ມີພິທີປະກາດການແຕ່ງຕັ້ງຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບຢູ່ເມືອງຂວາ ແຂວງຜົ້ງສາລີ. ມີພິທີປະກາດແຕ່ງຕັ້ງປະທານ, ຮອງປະທານ, ຜູ້ປະຈຳການ ແລະ ກຳມະການຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບ ໂດຍການໃຫ້ກຽດເຂົ້າຮ່ວມຂອງສະຫາຍ ພົນຈັດຕະວາ ຄຳຈັນ ແສງລາວົງ ກຳມະການປະຈຳພັກແຂວງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ, ຮອງປະທານ ປ້ອງກັນຊາດ ປ້ອງກັນຄວາມສະຫງົບແຂວງ ສະຫາຍ ສອນສະໜຸກ ສີສະຫຼາດ, ກຳມະການພັກແຂວງ, ເລຂາພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງປະຈຳເມືອງ, ມີບັນດາສະຫາຍຮອງເລຂາພັກເມືອງ, ຄະນະພັກ, ຫົວໜ້າ, ຮອງຫົວໜ້າຫ້ອງການ, ຕະຫຼອດຮອດນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດເຂົ້າຮ່ວມ. ໃນພິທີ ສະຫາຍ ສອນສະໜຸກ ສີສະຫຼາດ ໄດ້ຕາງໜ້າໃຫ້ຄະນະພັກຄະນະນຳ ກໍຄືຕາງໜ້າໃຫ້ຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບ ໄດ້ລາຍງານກ່ຽວກັບການຈັດຕັ້ງປະຕິບັດວຽກງານ ປກສ ປກສ ຢູ່ເມືອງຂວາ ໃນໄລຍະ 1 ປີຜ່ານມາໂດຍສັງເຂບ. ເຊິ່ງໄດ້ຍົກໃຫ້ເຫັນສະພາບລວມໃນການນຳພາຊີ້ນຳຜົນງານທີ່ພົ້ນເດັ່ນ. ໃນໄລຍະຜ່ານມາ, ຄະດີອຸບັດຕິເຫດເກີດຂຶ້ນທັງໝົດ 12 ລາຍ, ມີ 22 ຄັນ, ມີ 30 ຄົນ, ຍິງ 7 ຄົນ, ພາຫະນະເປ່ເພ 22 ຄັນ, ເປ່ເພພໍສົມຄວນ 14 ຄັນ ແລະ ເລັກນ້ອຍ 8 ຄັນ, ສ້າງຄວາມເສຍຫາຍເປັນມູນຄ່າທັງໝົດ 426 ລ້ານກວ່າກີບ. ມີຄະດີຢາເສບຕິດທັງໝົດ 31 ເລື່ອງ, ມີຜູ້ຖືກຫາທັງໝົດ 33 ຄົນ, ຍິງ 4 ຄົນ, ປະເພດຂອງກາງຢາບ້າ 11,643 ເມັດ, ຢາຝິ່ນ 300 ກຣາມ ແລະ ເຮໂຣອິນ ຫົກແໜບນ້ອຍ. ໃນນັ້ນພວມດຳເນີນຄະດີພາຍໃນເມືອງ 1 ລາຍ, ແກ້ໄຂຂັ້ນເມືອງ 7 ລາຍ, ສົ່ງແຂວງ 24 ລາຍ ແລະ ທ້ອນໂຮມອາວຸດລາເໜືອ ປືນແກັບ ໄດ້ທັງໝົດ 235 ກະບອກ, ລົງກວດກາຮ້ານທີ່ໃຫ້ບໍລິການຢາສູບໄຟຟ້າ ນ້ຳກະທ່ອມ ມີ 4 ຮ້ານ, ກວດພົບ 15 ຄົນ, ຍິງ 9 ຄົນ, ຍຶດຂອງກາງຢາສູບໄຟຟ້າໄດ້ 12 ອັນ, ລົງແກ້ໄຂເປົ້າໝາຍຊື້ຂາຍນ້ຳກະທ່ອມ 2 ລາຍ 2 ຄົນ, ຍຶດຂອງກາງໃບກະທ່ອມໄດ້ 10 ຊຸດ, ນ້ຳກະທ່ອມໄດ້ 8 ຕຸກ, ລົງສຶກສາອົບຮົມຜູ້ທີ່ຕິດຢາເສບຕິດ ແລະ ນຳເຂົ້າບຳບັດ ປິ່ນປົວຟື້ນຟູສຸຂະພາບຢູ່ສູນດັດສ້າງ ປກສ ເມືອງຂວາ ມີ 51 ຄົນ, ຍິງ 1 ຄົນ. ປັດຈຸບັນມີໜ້າເຂົ້າມາບຳບັດຢູ່ສູນຕົວຈິງ 14 ຄົນ, ຍິງ 0 ຄົນ, ປິ່ນປົວຫາຍດີແລ້ວອອກໄປສູ່ສັງຄົມ 33 ຄົນ, ຍິງ 1 ຄົນ. ຈາກນັ້ນ ສະຫາຍພັນໂທ ຫຸມແພງ ຄົນມະນີອຳໄພ ກຳມະການຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບແຂວງ ໄດ້ຂຶ້ນຜ່ານມະຕິຕົກລົງການແຕ່ງຕັ້ງປະທານ, ຮອງປະທານ, ຜູ້ປະຈຳການ ແລະ ກຳມະການຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບເມືອງຂວາ ໂດຍໄດ້ແຕ່ງຕັ້ງສະຫາຍ ສອນສະໜຸກ ສີສະຫຼາດ ເລຂາພັກເມືອງເປັນປະທານ, ສະຫາຍ ຄຳໄລ ສຸດທິພອນ ຮອງເລຂາພັກເມືອງ ປະທານຄະນະກຳມະການປົກຄອງເມືອງເປັນຮອງປະທານ, ສະຫາຍພັນໂທ ອ່ອນຄຳ ດາວປະເສີດ ກຳມະການພັກເມືອງ ຫົວໜ້າການເມືອງກອງບັນຊາການທະຫານເມືອງເປັນຮອງປະທານ, ທັງເປັນຜູ້ປະຈຳການ, ສະຫາຍພັນໂທ ບຸນຊູ ໄຊສະຫວັນ ກຳມະການພັກເມືອງ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງເປັນກຳມະການ ແລະ ສະຫາຍ ສົມລິດ ໄພປະເສີດ ກຳມະການພັກເມືອງ ຫົວໜ້າຫ້ອງວ່າການເມືອງເປັນກຳມະການ. ໂອກາດນີ້ ສະຫາຍ ພົນຈັດຕະວາ ຄຳຈັນ ແສງລະວົງ ກໍໄດ້ມອບມະຕິຕົກລົງ ແລະ ຊ່ອດອກໄມ້ໃຫ້ບັນດາສະຫາຍທີ່ໄດ້ຮັບການແຕ່ງຕັ້ງໃນຄັ້ງນີ້, ພ້ອມທັງມີຄຳເຫັນໂອ້ລົມ ໂດຍມີເນື້ອໃນສຳຄັນວ່າ ຄະນະພັກຄະນະກຳມະການ ປກສ ປກສ ເມືອງທີ່ຖືກແຕ່ງຕັ້ງໃໝ່ ແລະ ຄະນະພັກຄະນະບັນຊາ ສອງກຳລັງໃຫ້ສຸມໃສ່ນຳພາຊີ້ນຳວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຢ່າງແຂງແຮງ ເພື່ອຮັບປະກັນໃຫ້ເມືອງມີຄວາມສະຫງົບທາງດ້ານການເມືອງ, ມີຄວາມເປັນລະບຽບຮຽບຮ້ອຍທາງສັງຄົມ. ພ້ອມນີ້ກໍໃຫ້ສືບຕໍ່ເອົາໃຈໃສ່ສຶກສາອົບຮົມການເມືອງ, ແນວຄິດໃຫ້ແກ່ສະມາຊິກພັກ, ພະນັກງານ, ການນຳຫຼັກແຫຼ່ງໃຫ້ໜັກແໜ້ນເຂັ້ມແຂງ, ມີທັດສະນະຫຼັກໝັ້ນ, ຄຸນທາດການເມືອງໜັກແໜ້ນ, ຈຳແນກມິດສັດຕູໃຫ້ໄດ້ຢ່າງຈະແຈ້ງ, ມີຄວາມເຂັ້ມງວດໃນການຈັດຕັ້ງປະຕິບັດໜ້າທີ່ການເມືອງ, ຕ້ອງເດັດຂາດໂດຍກອງຮອບດ້ານ, ຈັດຕັ້ງປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບຮອບດ້ານຂອງພັກ, ສ້າງກຳລັງໃຫ້ມີລະບຽບວິໄນ, ໝັ່ນຝຶກຊ້ອມ, ຝຶກແອບຮ່ຳຮຽນຢ່າງສະໝ່ຳສະເໝີ ເພື່ອສ້າງຄວາມເຂັ້ມແຂງໃຫ້ກຳລັງ, ສືບຕໍ່ເອົາໃຈໃສ່ປະກອບສ່ວນໃນການເຄື່ອນໄຫວວຽກງານກໍ່ສ້າງຮາກຖານການເມືອງໃຫ້ໜັກແໜ້ນເຂັ້ມແຂງຂຶ້ນໄປເລື້ອຍໆ. ທ່ານຜູ້ຊົມທີ່ເຄົາລົບ, ທັງໝົດນີ້ຄືການນຳສະເໜີຂ່າວເຊົ້າອະລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ມາຮອດຕອນນີ້, ໂຄສົກທັງສອງພ້ອມດ້ວຍທີມງານຂ່າວຖືໂອກາດນີ້ລາໄປກ່ອນ. ສະບາຍດີ. ສະບາຍດີ.